ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານທີ 5 ພຶດສະພາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງທຳອິດຈະໄປທີ່ແຈ້ງການຂອງກະຊວງການຕ່າງປະເທດ. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ ໃນວັນທີ 7 ຫາທີ 8 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ເຟີດິນານ ມາຄອສ ຈູເນຍ ປະທານາທິບໍດີແຫ່ງສາທາລະນະລັດຟີລິບປິນ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມກ່ຽວຂ້ອງ ໂດຍການເປັນປະທານອາຊຽນຂອງຟີລິບປິນ ພາຍໃຕ້ຄຳຂວັນ ການນຳທາງອະນາຄົດຂອງອາຊຽນຮ່ວມກັນ ໃນວັນທີ 7 ຫາທີ 8 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ. ໃນໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງມີແຜນຈະພົບປະສອງຝ່າຍກັບຄູ່ຮ່ວມຕຳແໜ່ງຈາກບາງປະເທດສະມາຊິກອາຊຽນ. ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ຊູກິ ໂອໂນ ລັດຖະມົນຕີຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຢາມສາທາລະນະລັດອິນໂດເນເຊຍຢ່າງເປັນທາງການ ໃນລະຫວ່າງວັນທີ 4 ຫາທີ 5 ພຶດສະພາ 2026 ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງລາວ ແລະ ອິນໂດເນເຊຍ ໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນ. ໃນວັນທີ 4 ພຶດສະພາ 2026 ທີ່ກະຊວງການຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ, ສອງຝ່າຍໄດ້ພົບປະ ແລະ ທົບທວນຄືນການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະຜ່ານມາ, ພ້ອມທັງໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ເພື່ອຊຸກຍູ້ສົ່ງເສີມການຮ່ວມມືໃນຕໍ່ໜ້າ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນໃກ້ຊິດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດອິນໂດເນເຊຍ ທີ່ໄດ້ຮັບການພັດທະນາຢ່າງຕໍ່ເນື່ອງຕະຫຼອດໄລຍະ 69 ປີຜ່ານມາ. ເຫັນໄດ້ຈາກການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ ກໍຄືການໄປມາຫາສູ່ລະຫວ່າງປະຊາຊົນສອງປະເທດຢ່າງເປັນປົກກະຕິ. ພິເສດ ໃນປີ 2027 ທີ່ຈະມາເຖິງນີ້, ສອງຝ່າຍຈະຮ່ວມກັນສະເຫຼີມສະຫຼອງ ເນື່ອງໃນໂອກາດຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດລາວ-ອິນໂດເນເຊຍ ໃນວັນທີ 30 ສິງຫາ 1957 ເຊິ່ງມີການຈັດບັນດາກິດຈະກຳຕ່າງໆ ທັງຢູ່ນະຄອນຫຼວງວຽງຈັນ ແລະ ນະຄອນຫຼວງຈາກາຕາ. ພ້ອມດຽວກັນນັ້ນ, ສອງຝ່າຍໄດ້ສະແດງຄວາມຊົມເຊີຍທີ່ເຫັນວ່າການພົວພັນຮ່ວມມືດ້ານການເມືອງ, ດ້ານວຽກງານປ້ອງກັນຊາດ, ດ້ານເສດຖະກິດ, ການພັດທະນາຊັບພະຍາກອນມະນຸດ, ການທ່ອງທ່ຽວ ແລະ ດ້ານອື່ນໆ ສືບຕໍ່ໄດ້ຮັບການເສີມຂະຫຍາຍເປັນກ້າວໆ ແລະ ເຫັນດີຈະສືບຕໍ່ຊຸກຍູ້ການຮ່ວມມືດ້ານການຄ້າ ແລະ ການລົງທຶນລະຫວ່າງສອງປະເທດໃຫ້ຫຼາຍຂຶ້ນ, ໂດຍສະເພາະໃນຂະແໜງການບຸລິມະສິດທີ່ສອງຝ່າຍມີທ່າແຮງ. ນອກຈາກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນຕໍ່ກັບສະພາບການພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ ແລະ ໄດ້ປຶກສາຫາລືກ່ຽວກັບການຍົກລະດັບສາຍພົວພັນລະຫວ່າງສອງປະເທດໃນອະນາຄົດ. ໃນຂະນະດຽວກັນ, ທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງລັດຖະບານ ແລະ ປະຊາຊົນອິນໂດເນເຊຍ. ພ້ອມທັງນີ້ກໍໄດ້ຕາງໜ້າໃຫ້ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ທ່ານ ຊູກິໂອໂນ ທີ່ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກ ໃນເດືອນສິງຫາ 2025 ຜ່ານມາ ແລະ ສະແດງຄວາມຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອຂອງລັດຖະບານ ແລະ ປະຊາຊົນອິນໂດເນເຊຍ ຕໍ່ລັດຖະບານ ແລະ ປະຊາຊົນລາວໃນໄລຍະຜ່ານມາ, ໂດຍສະເພາະແມ່ນໃນໄລຍະການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2024 ຜ່ານມາ. ພ້ອມນີ້ຍັງໄດ້ເຊື້ອເຊີນທ່ານ ຊູກິໂອໂນ ລັດຖະມົນຕີຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ ຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ ແລະ ເປັນປະທານຮ່ວມກອງປະຊຸມຄະນະກຳມະການ ແລະ ເປັນປະທານຮ່ວມກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍ JCBC ຄັ້ງທີ 6 ລະຫວ່າງລາວ-ອິນໂດເນເຊຍ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະເປັນເຈົ້າພາບໃນປີ 2027 ທັງເປັນການຢ້ຽມຢາມເພື່ອສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນປີນີ້. ໃນໂອກາດຢ້ຽມຢາມຄັ້ງນີ້, ທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ຍັງໄດ້ພົບປະຫາລືກັບທ່ານ ເບີນາດີໂນ ໂມນິງກາ ເວກາ ຮອງປະທານສະພາອຸດສາຫະກຳການຄ້າແຫ່ງສາທາລະນະລັດອິນໂດເນເຊຍ ເພື່ອຊຸກຍູ້ສົ່ງເສີມການພົວພັນຮ່ວມມືທາງດ້ານການຄ້າ ແລະ ການລົງທຶນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນໂດເນເຊຍ ໃຫ້ຂະຫຍາຍຕົວ ແລະ ຍັງໄດ້ຮັບການເຂົ້າຢ້ຽມຄຳນັບຈາກທ່ານ ປຣາຕິໂຕ ຊູລາຮຽວ ວ່າທີ່ປະທານຄະນະສະມາຄົມມິດຕະພາບອິນໂດເນເຊຍ-ລາວ ເພື່ອຊຸກຍູ້ສົ່ງເສີມການຮ່ວມມືລະຫວ່າງສອງສະມາຄົມມິດຕະພາບລາວ-ອິນໂດເນເຊຍ ແລະ ອິນໂດເນເຊຍ-ລາວ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນກວ່າເກົ່າ, ຄຽງຄູ່ກັບການຮ່ວມມືໃນພາກລັດຖະບານທີ່ມີຜົນສຳເລັດ ແລະ ແຕກດອກອອກຜົນໃນປັດຈຸບັນ. ນອກຈາກນີ້, ຄະນະຍັງໄດ້ໄປຢ້ຽມຢາມສຳນັກງານໃຫຍ່ບໍລິສັດ PT Public ອິນໂດເນເຊຍ ເພື່ອຊຸກຍູ້ການລົງທຶນຂອງບໍລິສັດດັ່ງກ່າວຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຢ້ຽມຢາມສະຖານທີ່ທາງການວັດທະນະທຳຂອງອິນໂດເນເຊຍ. ການຢ້ຽມຢາມຄັ້ງນີ້ໄດ້ປະສົບຜົນສຳເລັດຢ່າງຈົບງາມ ແລະ ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກຝ່າຍອິນໂດເນເຊຍ, ເຊິ່ງສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ທີ່ນັບມື້ນັບເຕີບໃຫຍ່ຂະຫຍາຍຕົວຕະຫຼອດໄລຍະເວລາເກືອບ 70 ປີຜ່ານມາ. ກອງປະຊຸມຄະນະຊີ້ນຳລະດັບຊາດຄັ້ງທີ 5 ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດປີ 2025 ເປັນວຽກໜຶ່ງທີ່ສະໜອງຂໍ້ມູນອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ກໍຄືແຜນງົບປະມານແຫ່ງລັດໃນໄລຍະແຕ່ນີ້ຫາ 2030. ຜົນຂອງການສຳຫຼວດຄັ້ງນີ້ຈະນຳໃຊ້ເຂົ້າໃນການຄາດຄະເນຈຳນວນພົນລະເມືອງຂອງປະເທດເຮົາໃນ 30 50 ປີ 40 ປີໃນຕໍ່ໜ້າ ຈົນຮອດປີ 2055 ຫາ 2065. ໃນວັນທີ 30 ເມສາ 2025 ທີ່ຜ່ານມາ, ໃນກອງປະຊຸມຄະນະຊີ້ນຳລະດັບຊາດຄັ້ງທີ 5 ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດປີ 2025 ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທັງເປັນປະທານຄະນະຊີ້ນຳລະດັບຊາດ, ມີຮອງລັດຖະມົນຕີ, ຫົວໜ້າກົມ, ຮອງກົມ ແບບເຊິ່ງໜ້າ ແລະ ອອນລາຍ. ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນ ເພາະເປັນການລາຍງານຜົນສຳເລັດເບື້ອງຕົ້ນຂອງການສຳຫຼວດທີ່ໃຫຍ່ທີ່ສຸດຂອງປະເທດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດປີ 2025 ເປັນວຽກງານໜຶ່ງທີ່ສຳຄັນທີ່ສຸດ, ເຊິ່ງຈະສະໜອງຂໍ້ມູນອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ກໍຄືແຜນງົບປະມານແຫ່ງລັດໃນໄລຍະນີ້ຫາປີ 2030. ຜົນຂອງການສຳຫຼວດຄັ້ງນີ້ຈະນຳໃຊ້ເຂົ້າໃນການຄາດຄະເນຈຳນວນພົນລະເມືອງຂອງປະເທດເຮົາໃນ 30 ຫາ 40 ປີຕໍ່ໜ້າ ຈົນຮອດປີ 2055 ຫາ 2065. ການສຳຫຼວດຄັ້ງນີ້ເປັນຄັ້ງທຳອິດທີ່ມີການເກັບກຳຂໍ້ມູນຂ່າວສານດ້ານພູມສາດ ແລະ ຈັບຈຸດທີ່ຕັ້ງຕຶກອາຄານ ເພື່ອເປັນຂໍ້ມູນແບ່ງເຂດສຳຫຼວດ, ເປັນບ່ອນອີງໃຫ້ແກ່ນັກສຳຫຼວດລົງເກັບກຳຂໍ້ມູນ. ການສຳຫຼວດຄັ້ງນີ້ໄດ້ໃຊ້ນັກເດີນສຳຫຼວດ ແລະ ນັກກວດກາທັງໝົດ 12,000 ກວ່າຄົນ. ພິເສດແມ່ນການສຳຫຼວດຄັ້ງນີ້ເປັນຄັ້ງທຳອິດທີ່ໄດ້ຈັດຕັ້ງປະຕິບັດໂດຍມີລະບົບເກັບກຳຂໍ້ມູນທີ່ນຳໃຊ້ເຄື່ອງມືແທັບເລັດດິຈິຕອນ, ນຳໃຊ້ເວລາ 8 ອາທິດ ແລະ ລັດຖະບານໄດ້ອະນຸມັດງົບປະມານເຖິງ 60% ເພື່ອນຳໃຊ້ເຂົ້າໃນການສຳຫຼວດ, ສ່ວນອີກ 40% ແມ່ນການປະກອບສ່ວນທາງດ້ານວິຊາການ, ທຶນຮອນຈາກສາທາລະນະລັດປະຊາຊົນຈີນ ແລະ ບັນດາອົງການຈັດຕັ້ງສາກົນ ຄູ່ຮ່ວມພັດທະນາ ໂດຍຜ່ານອົງການສະຫະປະຊາຊາດຂອງກອງທຶນສຳລັບປະຊາກອນ UNFPA. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານກ່ຽວກັບການສະຫຼຸບຕີລາຄາຜົນສຳເລັດອັນພົ້ນເດັ່ນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025, ລາຍງານຜົນເບື້ອງຕົ້ນຂອງການສຳຫຼວດ ເຊິ່ງກວມເອົາບາງຕົວເລກຕົ້ນຕໍເທົ່ານັ້ນ ຄື ຈຳນວນພົນລະເມືອງລາວທັງໝົດໃນປີ 2025, ໃນນັ້ນແຍກໃຫ້ເຫັນຈຳນວນເພດຍິງ, ຊາຍ, ຈຳນວນພົນລະເມືອງແບ່ງຕາມແຂວງ, ແບ່ງຕາມໝວດອາຍຸ, ອັດຕາການຂະຫຍາຍຕົວຂອງພົນລະເມືອງໃນລະດັບຊາດ ແລະ ລະດັບແຂວງ, ຕົວເລກກ່ຽວກັບຈຳນວນທີ່ຢູ່ອາໄສ ແລະ ຈຳນວນຄົວເຮືອນ, ຂະໜາດສະເລ່ຍຂອງຄົວເຮືອນ, ສ່ວນການສຳຫຼວດກ່ຽວກັບສະພາບການຈະເລີນພັນ, ການເສຍຊີວິດ, ການຍົກຍ້າຍຂອງພົນລະເມືອງ, ການສຶກສາ, ການຮູ້ໜັງສື, ພົນລະເມືອງພິການ, ກຳລັງແຮງງານ ແລະ ການມີວຽກເຮັດງານທຳ. ລາຍລະອຽດກ່ຽວກັບຄຸນລັກສະນະທີ່ຢູ່ອາໄສ ແມ່ນທາງຫ້ອງການສຳຫຼວດຂັ້ນສູນກາງ ແລະ ຄະນະຊ່ຽວຊານຍັງສືບຕໍ່ເຮັດການສຳຫຼວດ. ພ້ອມນັ້ນກໍໄດ້ຕີລາຄາດ້ານດີ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ແຜນວຽກຈຸດສຸມທີ່ຈະໄດ້ຈັດຕັ້ງປະຕິບັດໃນຕໍ່ໜ້າ, ລວມທັງວຽກງານສະຫຼຸບຜົນງານ ແລະ ການນຳສະເໜີຍ້ອງຍໍຊົມເຊີຍ. ພ້ອມກັນນີ້, ທ່ານປະທານກອງປະຊຸມໄດ້ເນັ້ນໃຫ້ເອົາໃຈໃສ່ການປຶກສາຫາລືຕໍ່ກັບຜົນເບື້ອງຕົ້ນຂອງການສຳຫຼວດໃນຄັ້ງນີ້, ຈິງໃຈແລກປ່ຽນເພື່ອຄວາມເປັນເອກະພາບ ແລະ ເປັນບ່ອນອີງໃຫ້ແກ່ການສຳຫຼວດຂັ້ນສູນກາງ ກໍຄືສູນສະຖິຕິແຫ່ງຊາດ, ສືບຕໍ່ຈັດຕັ້ງປະຕິບັດການວິເຄາະວິໄຈ ແລະ ສ້າງບົດລາຍງານຜົນຂອງການສຳຫຼວດຄັ້ງນີ້ ເພື່ອເຜີຍແຜ່ ແລະ ນຳໃຊ້ເຂົ້າໃນການວາງນະໂຍບາຍ ແລະ ວຽກງານອື່ນໆທີ່ກ່ຽວຂ້ອງຂອງພາກລັດ, ເອກະຊົນ, ສັງຄົມ, ທັງພາຍໃນ ແລະ ຕ່າງປະເທດ ຕາມແຜນທີ່ວາງໄວ້. ໂຮງໝໍມິດຕະພາບດຳເນີນໂຄງການກ້າວຕາມຮອຍພະບໍລົມມະສາສະດາ ເພື່ອຜ່າຕັດປ່ຽນເຂົ່າເສື່ອມ ແລະ ຂໍ້ສະໂພກທຽມ ໃຫ້ແກ່ຄົນເຈັບຜູ້ດ້ອຍໂອກາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນບ່າຍຂອງວັນທີ 4 ພຶດສະພາ 2026 ທີ່ໂຮງໝໍມິດຕະພາບ ໄດ້ມີພິທີເປີດໂຄງການກ້າວຕາມຮອຍພະບໍລົມມະສາສະດາ ເພື່ອຜ່າຕັດປ່ຽນຫົວເຂົ່າເສື່ອມ ແລະ ຂໍ້ສະໂພກທຽມ ໃຫ້ແກ່ຄົນເຈັບຜູ້ດ້ອຍໂອກາດໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ເຂົ້າຮ່ວມໃນພິທີມີ ດຣ. ບຸນເສີດ ແກ້ວປະສິດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ຄອງຄະນິດ ລັກຈະເລີນ ເອກອັກຄະລັດຖະທູດໄທປະຈຳລາວ, ສາດສະດາຈານ ດຣ. ກີລະຕິ ຈະເລີນຊົນວະນິດ ປະທານໂຄງການກ້າວຕາມຮອຍພະບໍລົມມະສາສະດາ, ມີຜູ້ອຳນວຍການໂຮງໝໍມິດຕະພາບ ພ້ອມພະອາຈານຈາກວັດປ່າບ້ານຕາດ ແລະ ວັດປ່ານາຄຳນ້ອຍ, ຄະນະທີມງານແພດໝໍຊ່ຽວຊານຈາກປະເທດໄທ ແລະ ພະນັກງານແພດໝໍຈາກໂຮງໝໍມິດຕະພາບເຂົ້າຮ່ວມ. ໂຄງການກ້າວຕາມຮອຍພະບໍລົມມະສາສະດາ ຈາກລາຊະອານາຈັກໄທນີ້ ຈະດຳເນີນການຜ່າຕັດໃນລະຫວ່າງວັນທີ 4 ຫາທີ 7 ພຶດສະພາ 2026 ຢູ່ທີ່ໂຮງໝໍມິດຕະພາບ ເພື່ອຊ່ວຍເຫຼືອຄົນເຈັບທີ່ມີບັນຫາຫົວເຂົ່າເສື່ອມ ແລະ ຂໍ້ສະໂພກທີ່ຂາດເຂີນທຶນຮອນ ໃຫ້ສາມາດກັບມາຍ່າງ ແລະ ໃຊ້ຊີວິດໄດ້ເປັນປົກກະຕິອີກຄັ້ງ. ຈຳນວນທັງໝົດແມ່ນ 54 ກໍລະນີ ໂດຍທີ່ບໍ່ໄດ້ເສຍຄ່າ. ດຣ. ບຸນເສີດ ແກ້ວປະສິດ ຮອງລັດຖະມົນຕີກະຊວງສາທາລະນະສຸກໄດ້ກ່າວວ່າ, ການຮ່ວມມືໃນຄັ້ງນີ້ແມ່ນການຊ່ວຍເຫຼືອດ້ານການປິ່ນປົວ, ທັງເປັນການຮັດແໜ້ນສາຍພົວພັນມິດຕະພາບ ແລະ ການແລກປ່ຽນບົດຮຽນທາງດ້ານເຕັກນິກການແພດ ລະຫວ່າງຊ່ຽວຊານໄທ ແລະ ແພດໝໍລາວ ໃຫ້ມີຄວາມເຂັ້ມແຂງຂຶ້ນຕື່ມ. ຕະຫຼອດໄລຍະ 4 ວັນຂອງການດຳເນີນໂຄງການ, ທີມງານແພດໝໍຈາກທັງສອງປະເທດຈະເຮັດໜ້າທີ່ຮ່ວມກັນຢ່າງໃກ້ຊິດ ເພື່ອເຮັດການຜ່າຕັດໃຫ້ໄດ້ຕາມເປົ້າໝາຍ, ໂດຍນຳໃຊ້ເຕັກໂນໂລຊີ ແລະ ອຸປະກອນທາງການແພດທີ່ໄດ້ມາດຕະຖານສາກົນ, ເຮັດໃຫ້ຄົນເຈັບມີຄວາມປອດໄພ ແລະ ຟື້ນຕົວໄດ້ໂດຍໄວ. ທ່ານຜູ້ຊົມ, ມົນລະພິດໝອກຄວັນເກີດຂຶ້ນຈາກການເຜົາສິ່ງເສດເຫຼືອຈາກການເຮັດກະສິກຳ, ການເກີດຈຸດຄວາມ ເຮັດໃຫ້ເກີດມີຄວາມຮ້ອນສູງ, ຈັດຢູ່ໃນລະດັບອັນຕະລາຍລະດັບ 3, ລະດັບຮຸນແຮງສຸດທີ່ມີຜົນກະທົບຕໍ່ສຸຂະພາບ. ສາເຫດຕົ້ນຕໍທີ່ມົນລະພິດໝອກຄວັນເກີດຂຶ້ນ ແມ່ນເກີດຈາກການເຜົາສິ່ງເສດເຫຼືອຈາກກະສິກຳ, ເຮັດໃຫ້ເກີດມີຈຸດຄວາມຮ້ອນສູງ, ຈັດຢູ່ໃນອັນດັບອັນຕະລາຍລະດັບທີ 3, ລະດັບຮຸນແຮງສຸດ. ຕໍ່ກັບສະພາບດັ່ງກ່າວ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖືເອົາວຽກງານແກ້ໄຂມົນລະພິດໝອກຄວັນເປັນວຽກງານບຸລິມະສິດໜຶ່ງ ແລະ ໄດ້ເອົາໃຈໃສ່ແກ້ໄຂ. ຕາມການລາຍງານຂອງກະຊວງກະສິກຳ ແລະ ສິ່ງແວດລ້ອມໃຫ້ຮູ້ວ່າ, ບັນຫາມົນລະພິດໝອກຄວັນແມ່ນເກີດຂຶ້ນເປັນປະຈຳທຸກໆປີໃນລະດູແລ້ງ, ເລີ່ມແຕ່ເດືອນມີນາຫາເມສາ. ສະເພາະປີ 2026 ໃນຂົງເຂດອະນຸພາກພື້ນແມ່ນ້ຳຂອງ ກໍກຳລັງປະເຊີນໜ້າກັບບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນ, ເຊິ່ງສາເຫດຕົ້ນຕໍແມ່ນເກີດຈາກການເຜົາສິ່ງເສດເຫຼືອຈາກກະສິກຳ, ເຮັດໃຫ້ເກີດມີຈຸດຄວາມຮ້ອນສູງ, ຈັດຢູ່ໃນລະດັບອັນຕະລາຍລະດັບ 3, ລະດັບຮຸນແຮງສຸດ, ສົ່ງຜົນກະທົບຕໍ່ການດຳລົງຊີວິດ, ໂດຍສະເພາະແມ່ນດ້ານສຸຂະພາບ, ເຊິ່ງໜ່ວຍງານທີ່ກ່ຽວຂ້ອງກຳລັງຈັດຕັ້ງປະຕິບັດເພື່ອແກ້ໄຂບັນຫາໃນລະດັບຊາດ ແລະ ລະດັບພາກພື້ນ. ສຳລັບປີ 2026 ສະພາບມົນລະພິດໝອກຄວັນ PM 2.5 ເລີ່ມປາກົດຂຶ້ນໃນເດືອນມີນາ ແລະ ເພີ່ມຄວາມຮຸນແຮງຂຶ້ນໃນຕົ້ນເດືອນເມສາ, ເຊິ່ງເຫັນວ່າ ຄ່າຝຸ່ນ PM 2.5 ຢູ່ບາງເຂດ, ໂດຍສະເພາະແຂວງຫຼວງພະບາງ, ອຸດົມໄຊ, ແຂວງວຽງຈັນ ສູງກວ່າມາດຕະຖານຄຸນນະພາບສິ່ງແວດລ້ອມແຫ່ງຊາດເຖິງສອງຫາຫ້າເທົ່າ, ຈັດຢູ່ໃນລະດັບມີຜົນກະທົບສູງຕໍ່ສຸຂະພາບ. ນັບແຕ່ວັນທີ 24 ເມສາ 2026 ຮອດປັດຈຸບັນ, ຄ່າຝຸ່ນ PM 2.5 ແມ່ນຫຼຸດລົງຫຼາຍ ແລະ ຫຼາຍແຂວງຄ່າຝຸ່ນ PM 2.5 ຢູ່ໃນເກນມາດຕະຖານ. ສາເຫດຕົ້ນຕໍແມ່ນເກີດຈາກການຈູດເພື່ອກະກຽມພື້ນທີ່ກະສິກຳໃນລະດູການປູກຝັງຂອງປະຊາຊົນ ທີ່ບໍ່ໄດ້ມີການຕິດຕາມ, ກວດກາ ແລະ ຄວບຄຸມ, ຈຶ່ງເກີດມີໄຟລາມປ່າ, ສົມທົບກັບສະພາບເງື່ອນໄຂອຸຕຸນິຍົມບໍ່ເອື້ອອຳນວຍຕໍ່ການລະບາຍຝຸ່ນ ແລະ ມົນລະພິດໝອກຄວັນຂ້າມຜ່ານຊາຍແດນ. ຕໍ່ກັບສະພາບການດັ່ງກ່າວ, ລັດຖະບານໄດ້ຖືເອົາວຽກງານແກ້ໄຂມົນລະພິດໝອກຄວັນເປັນວຽກງານບຸລິມະສິດໜຶ່ງ ແລະ ໄດ້ເອົາໃຈໃສ່ແກ້ໄຂ, ໂດຍໄດ້ເພີ່ມທະວີຄວາມເຂັ້ມງວດໃນການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳຕ່າງໆ ເປັນຕົ້ນ ກົດໝາຍວ່າດ້ວຍປ່າໄມ້, ໂດຍສະເພາະການສະກັດກັ້ນ ແລະ ຕ້ານໄຟໄໝ້ລາມປ່າ, ການຈຳກັດຖາງປ່າເຮັດໄຮ່ແບບເລື່ອນລອຍ. ພ້ອມນັ້ນ, ລັດຖະບານຍັງໄດ້ອອກຄຳສັ່ງວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້, ທີ່ດິນປ່າໄມ້, ຕ້ານ ແລະ ສະກັດກັ້ນການບຸກລຸກທຳລາຍປ່າໄມ້, ທີ່ດິນປ່າໄມ້ ແລະ ໄຟໄໝ້ລາມປ່າ ສະບັບເລກທີ 11/ນຍ ລົງວັນທີ 21 ກໍລະກົດ 2023. ນອກນັ້ນ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກແຈ້ງການຫຼາຍສະບັບໃນການຈັດຕັ້ງຜັນຂະຫຍາຍຄຳສັ່ງດັ່ງກ່າວ ແລະ ອົງການປົກຄອງທ້ອງຖິ່ນແຕ່ລະແຂວງ ກໍໄດ້ອອກແຈ້ງການສະເພາະໃນການຫ້າມຈູດປ່າຢູ່ຂອບເຂດຄວາມຮັບຜິດຊອບຂອງທ້ອງຖິ່ນຕົນ. ນອກຈາກນັ້ນ, ຍັງໄດ້ສົມທົບກຳລັງປ້ອງກັນຊາດ, ກຳລັງປ້ອງກັນຄວາມສະຫງົບ ແລະ ອົງການປົກຄອງທ້ອງຖິ່ນ ໃນການສະກັດກັ້ນ ແລະ ດັບໄຟປ່າຢູ່ໃນເຂດທີ່ເກີດໄຟໄໝ້ປ່າຮຸນແຮງ. ໄດ້ມີການຕິດຕາມ, ເຝົ້າລະວັງຂໍ້ມູນຈາກດາວທຽມ ແລະ ສະຖານີວັດແທກຄຸນນະພາບອາກາດຢ່າງໃກ້ຊິດ ເພື່ອລາຍງານໃຫ້ສັງຄົມໄດ້ຮັບຊາບ ຜ່ານຊ່ອງທາງສື່ທາງການປະຈຳວັນ ແລະ ໄດ້ອອກແຈ້ງເຕືອນກໍລະນີພົບຄ່າຄວາມເຂັ້ມຂຸ້ນເກີນມາດຕະຖານ, ຖະແຫຼງຂ່າວຜ່ານສື່ໂທລະພາບ, ວິທະຍຸ ແລະ ເຟສບຸກ, ລົງພື້ນທີ່ແຈກຢາຍອຸປະກອນຈຳເປັນ, ໜ້າກາກອະນາໄມ N95 ໃຫ້ແກ່ປະຊາຊົນ ເພື່ອປ້ອງກັນຝຸ່ນ PM 2.5 ໃນເຂດທີ່ມີຄວາມສ່ຽງ. ເຖິງແມ່ນວ່າພວກເຮົາຈະມີຄວາມພະຍາຍາມໃນການແກ້ໄຂບັນຫາຢ່າງຈິງຈັງ, ແຕ່ກໍຍັງມີສິ່ງທ້າທາຍຫຼາຍຢ່າງ ເຊັ່ນ ຍັງຂາດອຸປະກອນທີ່ທັນສະໄໝເພື່ອໃຊ້ໃນການດັບໄຟປ່າ, ສະຖານີວັດແທກຄຸນນະພາບອາກາດພາກພື້ນດິນຍັງບໍ່ກວມເອົາທົ່ວທຸກແຂວງ, ການຕິດຕາມຈຸດຄວາມຮ້ອນ ກໍຍັງອີງໃສ່ລະບົບຂໍ້ມູນຈາກດາວທຽມ ທີ່ຍັງບໍ່ທັນໄດ້ມີການຢັ້ງຢືນຄວາມຊັດເຈນ, ການຊຸກຍູ້ໃຫ້ປະຊາຊົນຫັນປ່ຽນວິທີການເຮັດກະສິກຳແບບດັ້ງເດີມ, ການຈູດພື້ນທີ່ກະກຽມການຜະລິດ ຍັງເປັນສິ່ງທ້າທາຍ ແລະ ມີຄວາມຕ້ອງການນຳໃຊ້ງົບປະມານຢ່າງຫຼວງຫຼາຍ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.